ແລກກັບອາຫານການກິນ, ແລກກັບນ້ຳມັນ, ຕ້ອງເອົາປະຊາຊົນຕົວເອງໄປຕາຍຫຼາຍໝື່ນຄົນ, ສົ່ງໄປຕາຍຢູ່ປະເທດຢູເຄຣນພຸ້ນ, ດີ້ນຕາຍ ເພື່ອໃຫ້ບັກກິມມີຄວາມສຸກ, ເພື່ອໃຫ້ບັກກິມສະເຫວີຍສຸກ. MC ຕາມຶງບອດບໍ? ມຶງມືນຕາຢູ່ຫວາ? ມຶງມີຫູມີຕາຢູ່ຫວາ? ມຶງມີປັນຍາຢູ່ຫວາ? ມຶງສະແຕກເຂົ້າຢູ່ຫວາ? ຫຼືວ່າມຶງກິນແຕ່ຢາບ້າຢາເສບຕິດ? ຫຼືວ່າມຶງສະແຕກແຕ່ເຫຼົ້າ? ຫຼືວ່າມຶງໄປຊ່ອຍບັກທອງລຸນຟາດລູກໃພ້ມັນບໍ? ມຶງດີໃຈແບບນັ້ນບໍ? ນີ້ ເກົາຫຼີໃຕ້. ສ່ວນຍີ່ປຸ່ນ ເຮັດນິວເຄລຍເປັນບໍ? ເປັນໂພດ. ເຮັດຍົນກໍເປັນ, ເຮັດຫຍັງກໍເປັນ. ຍີ່ປຸ່ນເຂົາມີອາເມລິກາປະຈຳການ, ເກົາຫຼີໃຕ້ເຂົາມີອາເມລິກາປະຈຳການຢູ່ນັ້ນ, ເຂົາບໍ່ຢ້ານ. ທະຫານອາເມລິກາປະຈຳການຢູ່ຫັ້ນ 30,000 ຄົນ, ອາວຸດຄົບຊຸດ, ເຮືອດຳນ້ຳ, ນິວເຄລຍ, ມີເບິດ, B2 B1 ມີເບິດ, ເຂົາບໍ່ຢ້ານ. ມຶງເກັ່ງເຮັດແມ້, ໄປບອກບັກໂປຕີນເຮັດແມ້, ໄປບອກໂລດ, ຂະໜາດບັກຈີນມັນຍັງຍອມ. ບັກຈີນຍອມໃຫ້ອາເມລິກາເສຍ 10 ເປີເຊັນພາສີ. ບັກຈີນເສຍ 30-40 ເປີເຊັນ. ເຫັນແລ້ວບໍ່ການຍອມ? ເຫັນແລ້ວບໍ່? ສະບາຍດີ ແກັດຕິໂມບາຍ. ຈີນ 36 ເປີເຊັນເສຍ, ອາເມລິກາເສຍ 10 ເປີເຊັນ. ຈີນຍອມ, ຍອມ, ຍອມກະອັກເລືອດ, ກືນເລືອດຕົວເອງລົງ. ຖ້າບໍ່ຊັ້ນບໍລິສັດເຈັ້ງ. ອັນໄປເວົ້າວ່າອາເມລິກາຊິເຈັ້ງແລ້ວ, ບໍ່ມີເຄື່ອງຖືກເຂົ້າມາຂາຍ. ໂອ້ຍ ຟັກ, ອາເມລິກາເຂົາບໍ່ໄດ້ອຶດບໍ່ໄດ້ຢາກ, ເຂົາເລືອກໄດ້ສອງຢ່າງນະ. ລຸງສຸນທະລານີ້ເລືອກໄດ້ສອງສາມຢ່າງ, ຫຼາຍເລືອກ, ຫຼາຍທາງເລືອກ. ແມ່ນບໍ່? ອາມິໂກ, ເງິນຢູ່ໃນຖົງ, ຢາກກິນຊະນິດໃດ? ສົມມຸດເຫຼົ້າວາຍ, ເຫຼົ້າວາຍແນວດີໆ ກິນຂອງຝຣັ່ງເສດ, ຫະ? ເຫຼົ້າວາຍສຳລອງລົງມາ ກິນຂອງອາເມລິກາ, ຂອງອົດສະຕຣາເລຍ, ຫະ? ເຫັນບໍ່? ເຂົາເລືອກກິນ. ເຄື່ອງໃຊ້ຄືກັນ, ຂອງອາເມລິກາມີ, ຂອງການາດາມີ, ຂອງຈີນໝາຍຄວາມວ່າອັນດອລາ 50 ເຊັນດອລາ, ຢາກຊື້ກໍຊື້, ບໍ່ຢາກຊື້ແລ້ວກໍບໍ່ຊື້, ຢາກໃຊ້ກໍໃຊ້, ບໍ່ຢາກໃຊ້ແລ້ວກໍບໍ່ໃຊ້. ສະບາຍດີທ່ານໂຣເບີດ. ດັ່ງນັ້ນພີ່ນ້ອງ, ບັກຈີນມັນຊິຕາຍ, ບໍລິສັດໜີຈາກປະເທດມັນ. ເຄີຍດີ, ເຄີຍໄດ້, ເຄີຍໃຊ້, ເຄີຍເຮັດ, ເຄີຍຜະລິດ, ແຕ່ຍຸບລົງ, ເຂົາໜີ. ຈີນມັນຈຶ່ງຍອມ, ບັກຈີນຍອມແລ້ວ. ແມ່ນບໍ່ລະ? ອາເມລິກາຊິເຈັ້ງຈັ່ງໃດແມ່ນບໍ່? ບ່າວນ້ອຍຄຳມ່ວນ, ມັນຊິເຈັ້ງຈັ່ງໃດອາເມລິກາ? ອາເມລິກາບໍ່ເຈັ້ງດອກ, ແຕ່ຂ້ອຍຊິເຈັ້ງກ່ອນ, ແມ່ນຄວາມເຈົ້າ. ອາເມລິກາ, ການາດາ, ຂ້າພະເຈົ້າໄປເບິ່ງສິນຄ້າ ວ່າມັນບໍ່ມີໃນຮ້ານ. ອູ້ຍ ພີ່ນ້ອງເອີຍ, ຈັ່ງແມ່ນໂຄສະນາໃສ່ສັດໆເນາະ. ດຽວນີ້ປະເທດຈີນນັ້ນເຂົາສູ້ກັນແລ້ວ, ເຂົາດ່າບັກສີຈິ້ນຜິງແລ້ວ. ມັນຈຶ່ງຍອມວ່າ ຕ້ອງຍອມອາເມລິກາເດ້, ຄັນບໍ່ຍອມອາເມລິກາໄປບໍ່ໄດ້. ອາເມລິກາກັບຢູໂຣບກໍຍັງຍອມແລ້ວ. ອັງກິດໄດ້ເສຍ 10 ເປີເຊັນ, ການາດາກໍມີຂ່າວດີແລ້ວມື້ນີ້, ທຳຍອມ, ທຳຍອມ, ຍອມການາດາ ເພາະວ່າມີຊັບພະຍາກອນເຍອະ. ການາດານີ້ນະ, ນ້ຳມັນກໍມີ, ອີ່ຫຍັງກໍມີ, ເຫຼັກກໍມີ, ອາລູມີນຽມກໍມີ, ໄມ້ກໍມີ, ນ້ຳກໍມີ, ໄຟຟ້າກໍມີ, ອັນໃດກໍມີເບິດການາດາ. ໂອ້ຍ ແຕ່ວ່າການາດາອ່ອນຂໍ້ໄວ້ກ່ອນ. ເຫັນບໍ່? ເຂົາເປັນພັນທະມິດກັນ, ແຕ່ວ່າເຂົາຕໍ່ລອງກັນໄດ້. ດັ່ງນັ້ນພີ່ນ້ອງ, ແມ່ນບໍ່ທ່ານເຄຊີ ສະບາຍດີ? ເລືອກໃຊ້, ຄົນອາເມລິກາເຂົາເລືອກບໍລິໂພກ. ປະເທດທີ່ບໍລິໂພກຄືອາເມລິກາ. ລຸງໄປອາເມລິກາຢາກກິນແນວດີ, ເປີດເອິກທະແລ່ໆເຂົ້າໄປຮ້ານດີໆ, ຮ້ານດັງໆ, ຮ້ານຫຼູໆ, ຈ່າຍເທົ່າໃດໄມ່ອັ້ນ. ລູກຊາຍວ່າ ປ້າ ຈ່າຍສ່ຳນີ້ເຈົ້າຊິໄປຄຶດຫຍັງວ່າຊັ້ນ, ເອົາຄວາມສຸກດີກ່ອນປ້າວ່າຊັ້ນ. ນີ້ ນັ້ນ ລູກມັນເວົ້າ. ຂ້າພະເຈົ້າວ່າກິນຫຍັງກໍໄດ້ລູກເອີຍ, ແຕ່ລູກມັນວ່າ ໂອ້ຍ ກິນເອົາຊື່ສຽງເວີຍ ມັນວ່າ. ນັ້ນ ເຫັນບໍ່? ຄົນຢູ່ປະເທດນີ້ເຂົາເລືອກໄດ້ ເຂົາມີທາງເລືອກໄດ໋. ທາງແມ່ກໍ ໂອ້ຍ ແພງໂພດ ກິນຫຍັງແພງໂພດ ກິນທຳມະດາກໍໄດ້. ວ້າຍ ເກີດມາຊາດດຽວມີກິນ ກິນຕົວ ວ່າຊັ້ນເດ ລູກວ່າ. ນັ້ນ ເຮົາມີປັນຍານະ ເລືອກກິນ. ອາເມລິກາເຂົາເລືອກ ເຈົ້າຢາກເລືອກ 1 ໂດລາ ເຈົ້າກໍເລືອກ ແມ່ນບໍ່? ແມ່ນບໍ່ ນ້ອງຈັນທະວີ? ນ້ອງຈັນທະວີຖືກໃຈໄດ້ຫັ້ນນະ ເລືອກໄດ້. ຮ້ານດີໆ ຫຼູໆ ເລືອກໂລດ ເຂົ້າໂລດ. ອຸ້ຍ ໄປຂີ່ເຮືອຄືກັນ ເປັນຫຍັງບໍ່ຂີ່ຄັນມັນຖືກ ແມ່ວ່ານັ້ນ. ໂອ້ຍ ມາເອີຍ ວ່າຊັ້ນ ໄປຂີ່ຄັນມັນຖືກ ມັນຊິມີຫຍັງ? ຂີ່ຄັນມັນຫຼູໂລດ ສຸດຍອດໂລດ. ນັ້ນ ແພງກະຢ່າມັນ. ຄົນອາເມລິກາ ຄົນການາດາ ເຂົາເລືອກໄດ້ ເຂົາບໍ່ໄດ້ງໍ້ຈີນ. ເຈົ້າຊິໄປວ່າເຂົາງໍ້ຈີນ ແມ່ນບໍ່ທ່ານຢີ? ຂະໜາດຢີຊິມຕຣັນກໍຍັງຮູ້ຈັກ. ໃຫ້ຫົວໃຈມາລົວໆພຸ້ນ. ຮູ້ຈັກ ຮູ້ຈັກວ່າເລືອກອັນໃດມັນດີ. ສະເຕັກຈານໜຶ່ງ 200 ຍັງກິນແມ່ນບໍ່? ແມ່ນຄວາມ. ສົນໃຈຫຍັງແມ່ນບໍ່ລະ? ເພິ່ນວ່າບັກລືມຊາດ ມຶງເກີດຢູ່ໃສມາລືມຊາດ? ໂອ້ໂຕຍ ລາວໄຕສັນຕິ ເຈົ້າຄິດຜິດແລ້ວ ເຈົ້າວ່າເຂົາລືມຊາດຫັ້ນນະ. ຄັນຄິດລືມຊາດ ເຂົາຊິມາເວົ້າຢູ່ແນວນີ້ບໍ່? ເຈົ້າໄປຕີລາຄາຄົນອື່ນວ່າລືມຊາດ. ໂອ້ຍ ເຈົ້າຄິດຜິດແລ້ວ. ເຈົ້າຫາເລື່ອງໃສ່ຄົນລາວ ເຈົ້າກຽດຊັງຄົນລາວ ເຈົ້າໃຫ້ເຂົາໜີໄປຢູ່ຕ່າງປະເທດ. ເຂົາໄປລ່ຳໄປລວຍ ໄປມີບົດບາດ ໄປປະສົບຜົນສຳເລັດຢູ່ໃນຕ່າງປະເທດແລ້ວ ເຂົາມາຄຸຍໂມ້ໃສ່ມຶງບັກເວນ. ເຫັນບໍ່ລະ? ເຂົາເລືອກໄດ້ສະບາຍ. ອັນບັກຊາດນິຍົມມຶງນະ ຫຼຽວເບິ່ງມີແຕ່ເຈັກກັບແກວ, ບັກຕາບອດ, ບັກຫູໜວກ, ບັກອັບປັນຍາ, ບັກປະລິນຍາອັບປີ, ບັກ ປອ ປະລິນຍາອັບປີເດີພີ່ນ້ອງເດີ, ບັກທາງປີ້ນ. ເຫັນບໍ່? ບໍ່ຈັກອີ່ສັງ. ໃນເມື່ອຈີນມັນຍອມແລ້ວ 30 ກວ່າເປີເຊັນ ຍອມໃຫ້ອາເມລິກາຕ້ອງຈ່າຍ 30 ກວ່າເປີເຊັນ, ຂົນເຄື່ອງໄປຂາຍນີ້ 30 ເປີເຊັນ. ໂດນັລ ທຣຳ ເວີຍ ເອົາມາ 30 ກວ່າເປີເຊັນ, ຖ້າບໍ່ຊັ້ນ 200 ເປີເຊັນ. ຍອມ. ຂອງຈີນ ເອົາຂອງອາເມລິກາໄປຂາຍ, ເອົາວາຍ ເອົາຫຍັງໄປຂາຍ, ມຶງເອົາໄປ 10 ເປີເຊັນສີ. ລູກນ້ອງມັນຍອມ 10 ເປີເຊັນກໍເອົາ, ແລ້ວຕ້ອງຊື້ເທົ່າກັນ. ອາເມລິກາເອົາມາເທົ່າໃດ? ສົມມຸດອາເມລິກາເອົາມາ 3,000 ລ້ານ, ບັກຈີນຕ້ອງຊື້ໄປ 3,000 ລ້ານ, ເທົ່າໃດເທົ່າກັນ, ຕ້ອງສະເໝີພາບ, ຮາບປານໜ້າກອງໄຊເອີຍ ບັກເວນ. ແກວມັນໝົດແລ້ວ, ມັນໝົດປັນຍາແລ້ວ, ມັນຊິຕາຍແລ້ວ, ມັນກໍຕ້ອງມາປ່ວນທຳມະດາ. ປະຊາຊົນລາວເລີ່ມຕາສະຫວ່າງແລ້ວ, ເຂົາເລີ່ມຕາສະຫວ່າງແລ້ວ. ມັນຢູ່ບໍ່ໄດ້, ມັນເດືອດຮ້ອນ. ຄວາມຈິງມັນບໍ່ຢາກຟັງ, ມັນບໍ່ຢາກຮູ້, ມັນຢາກໃສ່ຮ້າຍແຕ່ປະເທດອື່ນ. ສົງຄາມຄວາມສະຫງົບສຸກບໍ່ເກີດຂຶ້ນ, ມັນມາຈາກຣັດເຊຍ ແລະ ຈີນ. ດຽວນີ້ຈີນຍອມແລ້ວ. ຈີນໄປບອກໃຫ້ຣັດເຊຍ ເຈົ້າຕ້ອງເຈລະຈາ, ເຈົ້າຕ້ອງສະຫງົບເສິກ. ດຽວຈະເວົ້າໃຫ້ຟັງເລື່ອງຈີນ. ຈີນໃນຕອນນີ້ໄປບໍ່ໄດ້ແລ້ວ. ອາເມລິກາບອກ, ຖ້າເຈົ້າຍັງໄປຊື້ຂອງຣັດເຊຍຢູ່, ຊື້ນ້ຳມັນຈາກຣັດເຊຍ, 200 ເປີເຊັນ ເຈົ້າຊິເສຍພາສີ. ຂ້ອຍຍັງບໍ່ໄດ້ຢຸດໃດ໋ 200 ເປີເຊັນໃດ໋, 225 ເປີເຊັນຍັງຊິເກັບຢູ່ ຖ້າເຈົ້າບໍ່ຢຸດ. ນ້ຳມັນເຈົ້າຕ້ອງບໍ່ຊື້ຈາກຣັດເຊຍ. ເຂົາກຳລັງຊິເຮັດຢູ່ນີ້ນະ. ນີ້ ເທັກນິກຕ່າງໆ ແຊງຊັນ ຕ້ອງຖືກແຊງຊັນ. ປະເທດໃດຊື້ ປະເທດໃດຂາຍກັບຣັດເຊຍ ແຊງຊັນ ອັນດັບທັອບ. ຮູ້ແລ້ວບໍ່? ເຂົາກຳລັງຕຽມການຢູ່. ຕອນນີ້ໂດນັລ ທຣຳໄປທ່ຽວ. ໂດນັລ ທຣຳໄປຫຍັງ? ໂດນັລ ທຣຳໄປທ່ຽວ, ໄປທ່ຽວຕາເວັນອອກກາງ. ໄດ້ເຮືອບິນ, ໄດ້ຍົນປະຈຳພະທີ່ນັ່ງ Air Force One ລຳໃໝ່ມາ ໃຫ້ລ່າໂອເຟີ ເປັນຂອງຂວັນທ່ານໂດນັລ ທຣຳ. ທ່ານໂດນັລ ທຣຳກໍຈະໄປປຸກຕຶກປຸກຫ້າງຢູ່ໃນປະເທດກາຕາ, ບາເຣນ, ຊາອຸດີອາຣາເບຍ, ລົງທຶນເປັນຫຼາຍພັນລ້ານ. ເຂົາຮ່ວມມືກັນ. ນີ້ ສະບາຍດີດາໂມບາຍ. ນີ້ແຫຼະພີ່ນ້ອງ ພວກຕາບອດຫັ້ນ ມື່ນຕາແດ່ເດີ ມື່ນຕາແດ່. ພວກຫູໜວກກະຄວັກຂີ້ຫູແດ່. ພວກປັນຍາປຶກກະລ້າງສະໝອງແດ່ ຈັ່ງຊິໄດ້ຮູ້ຈັກຄວາມຈິງ. ມາບາດນີ້ ທ້າວຈີນວ່າຊິບໍ່ຊື້ເຮືອບິນ. ຈີນວ່າຈັ່ງໃດ? ໂອເຄ ທ່ານໂດນັລ ທຣຳ ເລື່ອງເຊັນສັນຍາເຮືອບິນບໍ່ໄດ້ປົດ ຍັງຄືເກົ່າເດີ ຄືເກົ່າ ຊື້ຄືເກົ່າ ສັ່ງຄືເກົ່າ ວ່າຊັ້ນເດ. ໂດນັລ ທຣຳ ໂອເຄ ໂອເຄ ນັ້ນ ໂອເຄ. ຂອບໃຈທ່ານເດືອນ. ໂດນັລ ທຣຳ ວ່າ ໂອເຄ ໂອເຄ ຊື້ຍົນໂບອິງໃດ ຈີນຕ້ອງໄດ້ຊື້ຕໍ່ໄປ. ຈັ່ງຕົກລົງກັນໄດ້ໃດ ບໍ່ແມ່ນເຈົ້າຊິເວົ້າຂູ່ໃດ ຢ່າມາຂູ່ໃດ. ບາດນີ້ໂດນັລ ທຣຳ ໄປກະຕາເວັນອອກກາງ ຂາຍຍົນບາດດຽວ ວັນດຽວ 210 ລຳ. ຍົນໂບອິງ 210 ລຳ ຊິຜະລິດທັນຢູ່ບໍ່ນໍ? ຄົນລາວຕ້ອງໄປສະໝັກເປັນພະນັກງານໂບອິງຫຼາຍໆເດີ. ພີ່ນ້ອງລາວຢູ່ໃນອາເມລິກາໄປສະໝັກພະນັກງານໂບອິງຫຼາຍໆ ເງິນເດືອນເຈັດແປດໝື່ນໄດ໋ພີ່ນ້ອງ. ເຂົ້າການທຳມະດານີ້ນະ ເຈັດແປດໝື່ນໄດ໋. ລາງຄົນແສນພຸ້ນໄດ໋ ຄົນລາວນີ້ ແມ່ນບໍ່ທ່ານເຄຊີ? ໄປເປັນພະນັກງານປະກອບຊື່ໆນະ. ສະບາຍດີ friend watching from United Kingdom, thank you. ເດີພີ່ນ້ອງ ດັ່ງນັ້ນ ໃນເມື່ອວ່າຍົນໂບອິງ ຄົນໂຈມຕີອາເມລິກາວ່າຂາຍບໍ່ອອກ ໂບອິງເຈັງ ໂບອິງເຈັງ ເງິນຫຸ້ນຂອງໂບອິງປຶ້ງຂຶ້ນຟ້າ ຖີບຂຶ້ນສູງໆ ກຳໄລເຍີະໆ ຂາຍເຍີະໆ ຜະລິດທັນບໍ່? ເຫັນບໍ່? ປະເທດດຽວປະກາດຊື້ 200 ກວ່າລຳ ຍັງຊາອຸດີອາຣາເບຍ ຍັງອີກຫຼາຍປະເທດເຂົາຈະຊື້. ຕໍ່ໄປຄົງຈະແມ່ນປະເທດຊີເຣຍຊື້. ໂດນັລ ທຣຳ ວ່າ ໂອເຄ ປະທານາທິບໍດີຄົນໃໝ່ຈະຕ້ອງສ້າງຄວາມສະຫງົບ ຈະເຕະຫົວບັກພາຊາອາຊາດອອກໄປແລ້ວ. ດຽວນີ້ເຈົ້າປົກຄອງເປັນປະຊາທິປະໄຕ ພະຍາຍາມຢ່າຂ້າຢ່າຟັນກັນເດີ ສ້າງຄວາມສະຫງົບເດີ ເຈລະຈາເດີ. ໂອເຄ ຂ້ອຍຍົກໂທດໃຫ້ເຈົ້າ ອະໄພຍະໂທດໃຫ້ເຈົ້າ ອະໄພຍະໂທດ ຍຸຕິການລົງໂທດຄວ່ຳບາດເສດຖະກິດ. ໂອເຄ ມາຄ້າຂາຍ ກັບເຂົ້າມາເປັນຄົນດີນະ ຕົບຫົວປອກໆໆໆ ໂອເຄນະ ຍຸຕິຄວາມຮຸນແຮງນະ ຢ່າສ້າງສົງຄາມຕໍ່ໄປອີກນະ ຢ່າໄປຟັງຄວາມຣັດເຊຍນະ ເຕະບັກຣັດເຊຍອອກໄປຈາກຕາຕູສ ເຕະບັກຣັດເຊຍອອກໄປຈາກສະໜາມບິນ ເຕະບັກຣັດເຊຍອອກໄປຈາກແມ່ທັບເຮືອ. ໂຊວຽດໜ້າແຕກ ມາຕາຍຢູ່ຫັ້ນຫຼາຍພັນຄົນ ຕາຍຟຣີໆ ຕາຍລ້າໆ. ນ້ຳມັນ ບໍລິສັດອາເມລິກາກັບເຂົ້າມາຄວບຄຸມ. ເຂົາຖອນອອກຈາກຊີເຣຍ ແຕ່ເພື່ອກັບເຂົ້າມາໃໝ່ເດ້. ທະຫານອາເມລິກາຖອຍອອກມາ ແຕ່ກັບເຂົ້າໄປໃໝ່. ຕອນຢູ່ນັ້ນເປັນຄາບທະຫານຄວບຄຸມບໍລິສັດນ້ຳມັນ. ຕອນກັບເຂົ້າມາໃໝ່ນີ້ເປັນພົນລະເຮືອນ ກັບເຂົ້າມາຂຸດ ກັບເຂົ້າມາຄົ້ນ ກັບເຂົ້າມາພັດທະນາ ກັບເຂົ້າມາຄ້າ ກັບເຂົ້າມາຂາຍ. ເຫັນບໍ່ລະ? ຄັກບໍ່ລະ? ເຂົາແກ້ເຄື່ອງອອກ ກັບຄືນມາຄ້າຂາຍເປັນພໍ່ຄ້າ. ຜູ້ທີ່ຕົກຕ່ຳທີ່ສຸດ ຜູ້ທີ່ຮັບເວນຮັບກຳທີ່ສຸດ ຜູ້ທີ່ຕົກຕ່ຳ ລະກຳລຳບາກທີ່ສຸດໄປໃສ? ມັນໜີລະຕິ ມັນສູ້ບໍ່ໄຫວເດີ ມັນສູ້ບໍ່ໄຫວ ມັນກະໜີລະຕົວະ. ຄົນຂີ້ຢ້ານ ຫຳບໍ່ມີ. ພີ່ນ້ອງ ໃນເມື່ອວ່າປະເທດຊີເຣຍຖືກເປີດແລ້ວ ອາເມລິກາໄປຮ່ວມກັບກາຕາ ຮ່ວມກັນກັບຊາອຸດີອາຣາເບຍ ຈະສ້າງບ້ານເຮືອນຂຶ້ນມາໃໝ່. ສ່ວນປະເທດປາແລັສໄຕນ໌ ອາເມລິກາກໍບອກແລ້ວ ຕົກລົງກັນກັບກາຕາ ກັບບາເຣນແລ້ວ ຈະເອົາເງິນຈາກປະເທດກາຕາມາສ້າງປາແລັສໄຕນ໌ໃໝ່. ຕ້ອງຂັບໄລ່ພວກຮາມາສອອກໄປ ໃຫ້ໂອໂຕປາແລັສໄຕນຽນເຂົ້າມາປົກຄອງແບບພົນລະເຮືອນ. ບໍ່ໃຫ້ມີທະຫານ ເປັນປະເທດບໍ່ມີທະຫານ ມີແຕ່ຕຳຫຼວດ. ຕົກລົງກັບອາເມລິກາໄປແລ້ວ ກຳລັງທະຫານບໍ່ມີ ກຳລັງປໍລະປັກອິດສະຣາແອນບໍ່ມີ ຕ້ອງຟື້ນດິບໂລມາຕິກກັບອິດສະຣາແອນໃໝ່. ບອກໃຫ້ຢູເຄຣນ ບອກໃຫ້ອັນນ່າ ຊີເຣຍ ບອກໃຫ້ປາແລັສໄຕນ໌.